ສະບາຍດີເນາະ, ມື້ນີ້ກໍຈະມາສອນ ຫຼືວ່າມາສາທິດກ່ຽວກັບການຂຽນວິນໂດໄຟລ໌ ISO ທີ່ເຮົາດາວໂຫຼດມາຈາກເວັບໄມໂຄຣຊອບໂດຍຕົງເນາະ ເພື່ອມາໄວ້ໃນຄອມຮຽບຮ້ອຍແລ້ວ. ແລະນີ້ ມື້ນີ້ເຮົາຈະມາສາທິດວິທີການຂຽນລົງແຟລຊໄດຣ ຫຼືວ່າຂຽນລົງ USB ມີຄວາມຈຸ 4 ກິກຂຶ້ນໄປເນາະ ເພື່ອຈະຂຽນໃຫ້ມັນບູດເຂົ້າວິນໂດ ເພື່ອຕິດຕັ້ງໃນເດັສທັອບ ຫຼືວ່າໃນຄອມພິວເຕີເນາະ ແລະ ວິທີນຳຊີຣຽວ ຫຼືວ່າຄີເນາະ ຫຼືວ່າລະຫັດ 25 ໂຕທີ່ເຮົາຊື້ມາເນາະ ເພື່ອມາຕິດຕັ້ງ ຫຼືເພື່ອມາແຄຣັກ ຫຼືວ່າແອັກຕິເວດວິນໂດໃຫ້ເຮົາເປັນວິນໂດແທ້. ສະໄໝນີ້ບໍ່ວ່າວິນໂດອັນໃດເນາະ, ວິນໂດກັອບປີ້ ຫຼືວ່າວິນໂດທີ່ດາວໂຫຼດມາຈາກເວັບຕ່າງໆ ລ້ວນແລ້ວແຕ່ເປັນວິນໂດແທ້ທັງໝົດເນາະ. ແຕ່ວ່າຂໍ້ແຕກຕ່າງທີ່ວ່າມັນຈະອັບເດດໄດ້ຫຼືບໍ່ເນາະ, ອັບເດດເປັນເວີຊັນລ່າສຸດໄດ້ຫຼືບໍ່ເນາະ, ແຕ່ອັນນີ້ມັນຂຶ້ນຢູ່ກັບຄີ ຫຼືວ່າຂຶ້ນຢູ່ກັບແອັກຕິເວດຂອງພວກເຮົາເນາະ. ດັ່ງນັ້ນ ຖ້າເຮົາມີຄີ ຫຼືວ່າມີຊີຣຽວທີ່ເຮົາຊື້ມາເນາະ ທີ່ເປັນຂອງແທ້ ມາແອັກຕິເວດເນາະ ມາໃສ່ເວລາຕິດຕັ້ງ ເຮົາກໍສາມາດອັບເດດວິນໂດເປັນເວີຊັນລ່າສຸດໄດ້ເນາະ, ສາມາດໃຊ້ວິນໂດໄດ້ຖາວອນ ແລ້ວກໍສະຖຽນລະພາບກໍຈະດີກວ່າວິນໂດທີ່ເຮົາໃຊ້ທົ່ວໄປເນາະ. ວິນໂດທີ່ເຮົາໃຊ້ຄີສາມາດອັບເດດໄດ້ ແລ້ວກໍສາມາດໃຊ້ເວີຊັນລ່າສຸດ ກໍຈະເຮັດໃຫ້ສະຖຽນລະພາບຂອງຄອມພິວເຕີຂອງພວກເຮົານັ້ນມີພູມຄຸ້ມກັນດີຂຶ້ນ ແລ້ວກໍມີຄວາມປອດໄພຫຼາຍຂຶ້ນ ແລ້ວກໍມີຄວາມວ່ອງໄວຫຼາຍຂຶ້ນເນາະ ທີ່ວິນໂດ 10 ທີ່ໃຊ້ຄີແທ້ ມັນສາມາດປົກປ້ອງເນາະ, ມັນກໍຊິມີແອນຕີໄວຣັສມາກັບວິນໂດເນາະ, ມັນສາມາດປົກປ້ອງຂໍ້ມູນຂອງເຮົາໄດ້ເປັນຢ່າງດີເນາະ. ດັ່ງນັ້ນ ມື້ນີ້ກໍຈະມາສາທິດກ່ຽວກັບການຕິດຕັ້ງວິນໂດ ເຮົາໄປຮັບຊົມ ແລ້ວກໍຮຽນຮູ້ໄປພ້ອມໆກັນເນາະ. ເຮົາມາເລີ່ມກັນເລີຍເນາະ, ໜຶ່ງ Media Creation Tool ເນາະ, ແລ້ວກໍສອງເນາະ ໄຟລ໌ວິນໂດໂຮມເນາະ, ແລ້ວກໍໄຟລ໌ວິນໂດ 10 ໂປຣເນາະ, ແລ້ວກໍສາມເນາະ ກໍຈະເປັນໂປຣແກຣມວິນໂດ 7 ເນາະ ທີ່ວ່າສາມາດຂຽນວິນໂດບູດໄດ້ນັ້ນເອງເນາະ. ເອົາເປັນວ່າທີ່ເຮົາຈະໃຊ້ ໜຶ່ງ Media Creation Tool, ສອງ ໄຟລ໌ວິນໂດ ISO ທີ່ເຮົາດາວໂຫຼດມາໄວ້ເນາະ, ສາມ ກໍຈະເປັນໂປຣແກຣມທີ່ທຳການບູດໃຫ້ເຮົາໄດ້ວິນໂດ USB ບູດໄດ້ເນາະ. ດັ່ງນັ້ນເຮົາເຂົ້າໄປເບິ່ງດາວໂຫຼດເນາະ, ດາວໂຫຼດ Media Creation Tool ເນາະ. ເຮົາພິມ Media Creation Tool ເນາະ ກໍຈະໄປເຫັນລິງທຳອິດເນາະ ທີ່ເຮົາສາມາດດາວໂຫຼດໄດ້ເລີຍເນາະ. ມັນກໍຈະມາເຂົ້າໜ້າໄມໂຄຣຊອບ ມັນຈະມີໃຫ້ເຮົາກົດອັບເດດ ແຕ່ເຮົາບໍ່ກົດອັບເດດເນາະ, ເຮົາຈະມາກົດລິງດາວໂຫຼດເນາະ, ລິງດາວໂຫຼດເຄື່ອງມືເນາະ ທັນທີ ເປັນເຄື່ອງມືທັນທີເນາະ. ດັ່ງນັ້ນເຮົາດາວໂຫຼດປຶບເນາະ ມັນກໍຈະລົງມາເຄື່ອງມືຂ້າງລ່າງເນາະ, ມັນຈະໂຫຼດມາຂ້າງລ່າງ ມັນກໍຈະເຂົ້າມາດັອກຄິວເມັນ ຫຼືວ່າດາວໂຫຼດຄືເກົ່າເນາະ, ຈະເປັນໄຟລ໌ຕົວນີ້ເນາະ, ເປັນໄຟລ໌ທີ່ວ່າຕົວຕິດຕັ້ງເນາະ ຂຶ້ນມາຕົວນີ້ເນາະ. ຫຼັງຈາກນັ້ນເຮົາກົດຕິດຕັ້ງເນາະ, ຫຼັງຈາກນັ້ນເຮົາກົດຕິດຕັ້ງ ຕິດຕັ້ງປຶບ ມັນຈະຂຶ້ນໜ້າຕາແບບນີ້ຂຶ້ນມາເນາະ. ມັນຈະມີໃຫ້ເລືອກ Upgrade this PC ເນາະ ແລ້ວກໍ Create Installation Media ໃຫ້ເຮົາເລືອກຕົວທີສອງເນາະ. ຫຼັງຈາກນັ້ນກົດ Next ຫຼັງຈາກນັ້ນກົດ Next ກົດ Next ແລ້ວ ຫຼັງຈາກນີ້ເຮົາກໍຈະມີຕົວເລືອກ ເວລາເຮົາຊື້ຊີຣຽວໂປຣເນາະ ເຮົາກໍຈະເລືອກໂປຣ ວິນໂດ 10 ໂປຣເນາະ. ວິນໂດ 10 ຕົວນີ້ກໍຈະເປັນໂປຣ ຫຼືວ່າເປັນໂຮມດ້ວຍກັນເນາະ. ຖ້າຊື້ຊີຣຽວ 10 ໂຮມເນາະ ເຮົາກໍຈະຊື້ 10 ໂຮມເນາະ. ຖ້າຊື້ວິນໂດໂປຣກໍຈະຄລິກໂປຣເນາະ. ອັນນີ້ຈະຂຽນວິນໂດ 10 ເນາະ, ຖ້າມັນບໍ່ຂຽນວ່າໂປຣກໍຈິງເນາະ, ແຕ່ວ່າມັນມີທັງໂປຣທັງໂຮມເນາະ ແຕ່ອັນນີ້ຈະໂຫຼດໂຮມໃຫ້ເບິ່ງເນາະ. USB ບູດເລີຍບໍ່ເນາະ? ຖ້າຈະທຳກໍຕ້ອງສຽບ USB ເຂົ້າໄປເນາະ ມັນຈະຂຽນ USB ໃຫ້ເຮົາເປັນ USB ບູດໄດ້ທັນທີ ແລ້ວມັນກໍຖາມວ່າຈະເລືອກ USB ອັນໃດເນາະ ມີ USB ອັນດຽວເນາະ ເຮົາກໍຈະຄລິກ next ໄປເລີຍເນາະ ມັນຈະຂຽນວິດີໂອ ຂຽນ USB ບູດຂອງເຮົາເນາະ ຈົນໄປເຖິງຄົບ 100% ມັນກໍຈະເຮັດໃຫ້ USB ເຮົານີ້ສົມບູນເນາະ ສາມາດເອົາໄປບູດລົງ Windows ໄດ້ທັນທີເລີຍເນາະ. ສ່ວນອັນທີສອງເນາະ ເຮົາເລືອກໄຟລ໌ ຖ້າເຮົາຈະເຊບເຂົ້າໃນເຄື່ອງ ເຮົາເລືອກໄຟລ໌ ISO ຂ້າງລ່າງເນາະ ອັນນີ້ເຮົາຈະເຊບໄວ້ໃນເຄື່ອງເນາະ ຫຼັງຈາກນັ້ນເຮົາກົດ next ເນາະ. ອັນນີ້ຫຼັງຈາກຄລິກແລ້ວເນາະ ມັນຈະໃຫ້ເຊບຢູ່ໝ່ອງໃດເນາະ ມັນໂຫຼດປຶບເນາະ ມັນຈະຂຶ້ນມາໂຫຼດແບບນີ້ເນາະ ມັນຈະກາຍມາເປັນໄຟລ໌ອັນນີ້ເນາະ ໄຟລ໌ສີເຫຼືອງໆເນາະ. ແຕ່ວ່າຖ້າເຮົາຄລິກຂວາເບິ່ງເນາະ ຄລິກຂວາປຶບເນາະ ມັນຈະເຫັນເນາະ ໄຟລ໌ SO ເນາະ ໄຟລ໌ SO ເນາະ ມີຄວາມຈຸ 3.35 ບິດເນາະ. ຖ້າເປັນ Windows 10 ທຳມະດາເນາະ ມັນຈະເປັນໄຟລ໌ໃຫຍ່ກວ່າເນາະ ມັນຈະມີຂະໜາດ 3.40 ເນາະ ມັນກໍຈະໃຫຍ່ກວ່າເນາະ ເຮົາກໍຈະດາວໂຫຼດມາໄດ້ສອງໄຟລ໌ເນາະ. ຫຼັງຈາກນັ້ນເຮົາກໍຈະເອົາໄຟລ໌ສອງຕົວເນາະ ທີ່ໄປທຳເຮັດເປັນ Windows Boot USB ເນາະ ເຮົາຈະກັອບປີ້ໄປວາງທຳມະດານີ້ບໍ່ໄດ້ເນາະ ເຮົາກໍຕ້ອງໄດ້ດາວໂຫຼດໂປຣແກຣມ Windows 7 ນີ້ມາຂຽນເປັນ Windows Boot ເນາະ. ດັ່ງນັ້ນແລ້ວເຮົາໄປໂຫຼດໂປຣແກຣມຕົວນີ້ກ່ອນເນາະ ເຖິງຈະຂຽນ ເຖິງຈະສາມາດຂຽນເນາະ. ເຮົາເຂົ້າໄປດາວໂຫຼດໄດ້ເລີຍເນາະ ເຂົ້າ Google ເນາະ ພິມຄຳວ່າ Windows USB Tool Download ເບິ່ງລິງທຳອິດເນາະ ເຮົາກໍຈະຄລິກເຂົ້າໄປປຶບເນາະ ເລື່ອນລົງມາເນາະ ຕົງ Installation ເນາະ ມັນຈະມີ To install the verse ເນາະ ອັນນີ້ຄລິກຂໍ້ໜຶ່ງເລີຍເນາະ ຄລິກ Open the Windows USB DVD Download Tool ເນາະ ຄລິກເຂົ້າໄປເລີຍເນາະ ມັນກໍຈະມາຂຶ້ນອີກໜ້າໜຶ່ງ ໃຫ້ເຮົາຄລິກດາວໂຫຼດ ຄລິກດາວໂຫຼດທັນທີ ຄລິກດາວໂຫຼດເລີຍເນາະ ມັນຈະລົງມາຂ້າງລ່າງ ຂຶ້ນດາວໂຫຼດໃຫ້ເນາະ Windows 7 DVD ມັນຈະເຂົ້າມາດາວໂຫຼດ. ວິທີໃຊ້ງານເນາະ ເຮົາກໍຈະ install ໃຫ້ມັນແລ້ວເສັດເນາະ install ໃຫ້ມັນແລ້ວເສັດ ກົດ next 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 ເຂົ້າໄປເນາະ ໃຫ້ມັນແລ້ວເສັດເນາະ. ອັນນີ້ຜົມລົງແລ້ວເນາະ ອັນນີ້ຂ້ອຍລົງແລ້ວ ແຕ່ວ່າເຮົາກໍຈະມາໃຊ້ແຟລດໄດຣຕົວນີ້ເປັນ Windows ເນາະ ເປັນແຟລດໄດຣເປົ່າເນາະ ເປັນແຟລດໄດຣທີ່ບໍ່ມີຂໍ້ມູນຢູ່ຂ້າງໃນເນາະ. ເຮົາມາເລືອກເປີດໂປຣແກຣມຂຶ້ນມາ ຈະເປັນໜ້າຕາແບບນີ້ເນາະ. ອັນນັ້ນເຮົາເລືອກໄຟລ໌ເນາະ ເຮົາເລືອກໄຟລ໌ ໄຟລ໌ທີ່ເປັນ ISO ຕົວເຫຼືອງໆຫັ້ນແຫຼະເນາະ ທີ່ເຮົາເຊບໄວ້ໃນເຄື່ອງເນາະ. ອັນນີ້ຂ້ອຍຈະລົງເປັນ Windows Home ເນາະ ອັນນີ້ເປັນ Windows Home ອັນນີ້ກົດ next ເນາະ. ຈາກນັ້ນວ່າເຮົາຈະໄລ່ໃຫ້ມັນເປັນ DVD ຫຼືວ່າ USB ອັນນີ້ເຮົາຈະໄລ່ໃຫ້ມັນເປັນ USB boot ເນາະ ອັນນີ້ next ເຂົ້າໄປ making copy ເນາະ ມັນຈະຖາມວ່າລົບຂໍ້ມູນໃນແຟລດໄດຣໝົດບໍ່ ອັນນີ້ກໍເຄລຍໄປເລີຍເນາະ. ອັນນີ້ກໍຈະລໍເນາະ ລໍໃຫ້ມັນຂຽນຈົນແລ້ວເສັດເນາະ ຈົນແລ້ວ ຫຼັງຈາກມັນເສັດ ມັນກໍຈະເປັນແບບນີ້ເນາະ ມັນຈະເປັນແບບນີ້ນະ. ດັ່ງນັ້ນມັນກໍຈະສາມາດເອົາ USB ໄປບູດໃນຄອມພິວເຕີເນາະ ນຳເອົາ USB ໄປບູດໃນ ສຽບໃນເດັສທັອບ ຫຼືວ່າຄອມພິວເຕີຂອງທ່ານໄດ້ເລີຍເນາະ ສາມາດເອົາໄປຕິດຕັ້ງໄດ້ເລີຍເນາະ. ອັນນີ້ເຮົາມາຕັ້ງຄ່າເມນບອດເນາະ ຕັ້ງຄ່າເມນບອດນີ້ກໍແລ້ວແຕ່ເນາະ ເຄື່ອງແຕ່ລະເຄື່ອງບໍ່ຄືກັນ ບາງເຄື່ອງກໍກົດ F9 F10 ຫຼືວ່າ F12 ຫຼືວ່າກົດ Delete ເນາະ ເພື່ອເຂົ້າເມນບອດເນາະ ເພື່ອຕັ້ງຄ່າໃຫ້ເມນບອດສາມາດບູດເຂົ້າ USB ໄດ້ເນາະ. ມາເບິ່ງໜ້າ BIOS ເບິ່ງຈາກຕົວບູດ ເລື່ອນລົງມາ ເລື່ອນລົງມາ Boot Option ແຕ່ແລ້ວມັນຈະເປັນ DVD CD ເນາະ ແຕ່ອັນນັ້ນເຮົາເລືອກ USB Disk Kingston Data ເນາະ ອັນນີ້ເປັນຕົວ ເປັນ USB ທີ່ສຽບຢູ່ໃນຄອມນີ້ເນາະ. ອັນນີ້ເຮົາກໍເລືອກຕົວນີ້ ເຮົາກໍກົດ X10 ເນາະ F10 ແລ້ວກໍກົດ Enter ເຂົ້າໄປ ມັນກໍຈະບູດເຂົ້າ Windows ທັນທີເລີຍເນາະ. ອັນນີ້ກໍຈະຕິດຕັ້ງເປັນ Windows ຕາມປົກກະຕິເນາະ. ອັນນີ້ Install ເຂົ້າໄປ Install ເຂົ້າໄປ. ຫຼັງຈາກມາໜ້ານີ້ ເຮົາກໍຕ້ອງໃສ່ຄີເນາະ ຄີທີ່ເຮົາຊື້ມາ 25 ຫຼັກເນາະ ໃສ່ເຂົ້າໄປເນາະ. ອັນນີ້ເຮົາກໍຈະໄດ້ລົບໄວ້ເນາະ ເພາະວ່າມັນອອກຕົວໜັງສືຂຶ້ນມາເນາະ. ພໍເຮົາໃສ່ເສັດເນາະ ໃສ່ຄີເສັດ ມັນຈະຂຶ້ນໜ້ານີ້ຂຶ້ນມາ ເຮົາກໍຈະກົດ Next ເຂົ້າໄປ ຫຼືຈະເລືອກ Upgrade ເນາະ ເລືອກ Upgrade ອັນນີ້ເລືອກ Delete ທັງໝົດເນາະ. ແນະນຳວ່າໃຫ້ຕິດຕັ້ງໂນ້ດບຸກທີ່ເປັນໂນ້ດບຸກເຄື່ອງໃໝ່ເນາະ ຫຼືວ່າຈະເປັນໂນ້ດບຸກທີ່ວ່າບໍ່ມີຂໍ້ມູນເນາະ ເຮົາກໍຈະ Delete ອອກໝົດເນາະ ຫຼືວ່າຜູ້ໃດມີຂໍ້ມູນກໍໃຫ້ກັອບຂໍ້ມູນອອກໄປໝົດກ່ອນເນາະ ເພື່ອຈະທຳການ Delete ເພື່ອຈະໄດ້ Next ໄດ້ເນາະ ຫຼືວ່າຈະແບ່ງໄຟລ໌ຂຶ້ນມາ ແລ້ວກໍຈະກົດ Next ໄປເລີຍເນາະ. ຫຼັງຈາກກົດ Next ມັນກໍຈະເລີ່ມຕິດຕັ້ງເປັນເໝືອນ Windows ທົ່ວໄປປົກກະຕິເນາະ. ມັນກໍ ຫຼັງຈາກລົງເສັດແລ້ວ ມັນກໍຈະ Restart ອີກຮອບໜຶ່ງເນາະ. ຫຼັງຈາກລົງ Restart ມັນກໍຈະລໍ Restore ຂຶ້ນມາ ມັນກໍຈະມາ Setting ອັນນີ້ລໍ ມັນກໍຈະກົດເຂົ້າໄປເລີຍເນາະ ໃສ່ຊື່ PC ເນາະ ຊື່ PC ຂອງເຮົາເນາະ ແລ້ວກໍກົດເຂົ້າໄປ. ແນະນຳເນາະ ແນະນຳໃຫ້ຕໍ່ອິນເຕີເນັດພ້ອມເນາະ ຖ້າມີ Wi-Fi ຫຼືວ່າມີສາຍ LAN ເນາະ ເຮົາສຽບສາຍ LAN ມັນຈະດາວໂຫຼດໄດເວີທຸກສິ່ງທຸກຢ່າງໃຫ້ເຮົາພ້ອມໝົດເລີຍເນາະ ເຮົາບໍ່ຈຳເປັນຈະໄປລົງໄດເວີຕາມຫຼັງເນາະ. ອັນນີ້ ຫຼັງຈາກນີ້ເຮົາກໍເສັດລຽບຮ້ອຍແລ້ວເນາະ. ຕອນນີ້ເຮົາມາເຊັກເບິ່ງເນາະ ເຂົ້າໄປ My Computer ເນາະ Property ເຂົ້າໄປ Property ແລ້ວກໍມາເຊັກເບິ່ງເນາະ ມັນຈະ Windows is active ສົມບູນລຽບຮ້ອຍເນາະ ເປັນ Windows ທີ່ສາມາດອັບເດດເປັນເວີຊັນລ່າສຸດໄດ້ລຽບຮ້ອຍເນາະ. ອັນນີ້ກໍຂໍຈົບຄລິບການສາທິດລົງ Windows ຂໍຂອບໃຈທີ່ຮັບຊົມ ແລະ ຮັບຟັງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີເນາະ.